ສະບາຍດີ FC ຜູ້ໃຫຍ່ບ້ານຟິນແລນທຸກຄົນເດີ. ຫຼັງຈາກທີ່ຂ້ອຍເອົາຄລິບລົງມື້ວານນີ້ເນາະ ທີ່ເຂົ້າໄປຖ່າຍຮູບກັບບອດບິກ ມີຄົນໃຫ້ຄວາມສຳຄັນຫຼາຍແຮງ ແລະ FC ຜູ້ໃຫຍ່ບ້ານຟິນແລນເວວຄຳຂ້ອຍໄດ້ດີຫຼາຍ. ຂ້ອຍຕື້ນຕັນໃຈແຮງພວກເຈົ້າ. ຂ້ອຍເປັນແຄ່ຄົນທຳມະດາຄົນໜຶ່ງທີ່ມັກຮັກຜູ້ຊາຍຄົນນີ້. FC ເພິ່ນເນາະ ໄດ້ນຳໄປທີ່ຊ່ອງຂ້ອຍ ໄປກົດຕິດຕາມຂ້ອຍ. ຂ້ອຍໂຄດດີໃຈເລີຍ ແລະ ໄປຄອມເມັນໃນທາງທີ່ດີຫຼາຍຄົນ, ແຕ່ບາງຄົນກະໄປຄອມເມັນໃນທາງທີ່ບໍ່ດີ ວ່າຂ້ອຍບໍ່ມີມາລະຍາດເນາະ ເຂົ້າໄປຖ່າຍຮູບນຳບອດບິກ. ຂ້ອຍຢາກບອກຄົນຄົນນັ້ນວ່າ ເຖິງຂ້ອຍຈະເປັນຄົນລາວ ແຕ່ຂ້ອຍກໍມີມາລະຍາດເດີ ແລະ ຢາກບອກເຈົ້າຢ່າຕັດສິນຄົນພຽງແຄ່ເຫັນຄລິບສັ້ນໆ. ຄລິບນີ້ກໍບໍ່ມີຫຍັງຫຼາຍເດີພວກເຈົ້າ. ຢາກມາຫາບອດບິກອີ່ຫຼີ ແລະ ກໍຢາກມາອຸດໜູນຮ້ານເພິ່ນ. ມື້ນີ້ຈະມາຣີວິວຮ້ານເພິ່ນແບບບໍ່ອວຍເດີ. ຜູ້ໃດຍັງບໍ່ໄດ້ມາຕ້ອງລອງມາເດີ. ເຂົ້າຫ້ອງນ້ຳຄືເລີດແຮງພວກເຈົ້າ. ເບິ່ງການຕົບແຕ່ງແໝ ເລີດຫຼາຍ. ຂ້ອຍເຫັນບ່ອນນີ້ບ່ອນດຽວທີ່ສາມາດເຂົ້າມາຖ່າຍຮູບໃນຫ້ອງນ້ຳໄດ້ແບບເລີດ. ອອກມາຈາກຫ້ອງນ້ຳກໍມາເຫັນພີ່ດິວພວກເຈົ້າ. ຫຼໍ່ແຮງ ໜ້ານຽນມາກ. ມື້ນີ້ກໍສັ່ງອາຫານຫຼາຍແຮງ ມີເຂົ້າຜັດປູ, ຍຳແຊລມອນຈ້າ. ຄືອາຫານທຸກຢ່າງນະພວກເຈົ້າ ລາຄາບໍ່ແຮງເດີ. ອັນນີ້ເຫຼົາປູນາເດີພວກເຈົ້າ. ຄືແບບບໍ່ຢາກເວົ້າຫຼາຍພວກເຈົ້າ ໃຫ້ເບິ່ງຈານອາຫານເອງເລີຍ. ຍອມຮັບວ່າໄດ້ຫຼາຍແຮງ ແລະ ມື້ນີ້ສັ່ງອາຫານມາກໍຄືປານຄົນບໍ່ໄດ້ຢູ່ບໍ່ໄດ້ກິນພວກເຈົ້າ ຫຼາຍແຮງ. ຄືພວກເຈົ້າເບິ່ງຕຳຖາດຜູ້ໃຫຍ່ບ້ານຟິນແລນແໝພວກເຈົ້າ ໃຫຍ່ແທ້ໃຫຍ່ວ່າ. ອາຫານມາຄົບ ພວກຂ້ອຍຕົກໃຈແຮງວ່າ ປາດໂທ້ ຈັ່ງໃດຊິກິນເບິດ. ບໍ່ຄິດວ່າຊິໄດ້ຫຼາຍປານນີ້ ເພາະວ່າລາຄາບໍ່ແຮງ ລາຄາເບົາຫຼາຍ. ອັນນີ້ບໍ່ໄດ້ອວຍເດີພວກເຈົ້າ ຈາກໃຈຈິງເລີຍ. ພໍໄດ້ກິນອາຫານແຕ່ລະຢ່າງນະພວກເຈົ້າ ລົດຊາດນີ້ນະ ຖືກໃຈຄົນລາວທີ່ສຸດເລີຍ. ບໍ່ນົວຫຼາຍ ແລ້ວກໍບໍ່ເຄັມຫຼາຍ. ແບບບໍ່ຢາກອວຍພວກເຈົ້າ ມັນເລີດແຮງ. ຖ້າໃຜບໍ່ເຄີຍກິນນະ ລອງມາກິນເບິ່ງເດີ. ຄຸ້ມແຮງພວກເຈົ້າ ຄຸ້ມຫຼາຍເລີຍແຫຼະ. ອັນນີ້ເຮົາຈະສັ່ງເປັນແບບເຫຼົາປູນາແບບສຸກເດີ ແຕ່ວ່າແບບດິບກໍມີ ແຕ່ວ່າເຮົາມັກກິນແບບສຸກ. ປູນາຈະບໍ່ເຄັມເດີພວກເຈົ້າ ໃໝ່ສົດເລີຍ. ຄັນບ້ານຂ້ອຍຢູ່ນີ້ ຂ້ອຍຄືຊິມາຊຸມື້ພວກເຈົ້າ. ໃຄແຕ່ມີແຟນດີພວກເຈົ້າ ຢາກໄປໃສບໍ່ເຄີຍຂັດເລີຍ. ຂໍແຕ່ເອີ່ຍປາກຢາກໄປໃສ ເພິ່ນຕາມໃຈຕະຫຼອດ. ກິນໄປນຳ ດີໃຈໄປນຳພວກເຈົ້າ ຄິດວ່າຜູ້ໃຫຍ່ບ້ານຟິນແລນຊິເຂົ້າ ແຕ່ແລ້ວວັບຈ້າ ເພິ່ນເຂົ້າຕອນແລງ. ແຕ່ບໍ່ເປັນຫຍັງຈ້າ ຖ້າໄດ້ ລັກເຂົ້າ ລັກເຂົ້າ. ອາຫານແຕ່ລະຢ່າງຄືບອກເລີຍວ່າໃໝ່ສົດທຸກຢ່າງເລີຍ. ມາສີ່ຄົນເດ້ພວກເຈົ້າ ແຕ່ສັ່ງອາຫານຈົນເຕັມໂຕະ. ສັນກໍບໍ່ແມ່ນຄົນລວຍດອກພວກເຈົ້າ ແຕ່ບໍ່ຮູ້ວ່າໃຜເປັນຄືກັນບໍ່. ຖ້າສັນມັກໃຜ ສັນຈະນຳໄປຫາ ແລະ ໄປນຳໄປອຸດໜູນຕະຫຼອດເລີຍ. ພວກເຈົ້າເບິ່ງແມ່ໜ້າໂຕະນະ ພວກຂ້ອຍຕົກໃຈແຮງ ຄືເອົາອາຫານມາວາງປັບ ອາຫານເຕັມໂຕະ ລາຄາບໍ່ແພງ ມີແຕ່ຖາດໃຫຍ່ໆ ຈານໃຫຍ່ໆ ທັງນັ້ນເລີຍ ຄຸ້ມຄ່າຫຼາຍ. ໃຜຍັງບໍ່ໄດ້ມາກິນນະ ລອງມາເບິ່ງເດີ. ເຊື່ອບໍ່ພວກເຈົ້າ ພວກຂ້ອຍນະກິນເບິດທຸກຢ່າງເລີຍ ບໍ່ເຫຼືອ. ລະແຟນຂ້ອຍນີ້ນະພວກເຈົ້າ ມັກອາຫານຢູ່ນີ້ແຮງ ກິນໄປນຳ ຈົ່ມຫາແມ່ເພິ່ນໄປນຳ ເພາະວ່າແມ່ເພິ່ນນີ້ນະມັກຜູ້ໃຫຍ່ບ້ານຟິນແລນຫຼາຍ. ແມ່ແຟນຂ້ອຍຢູ່ຕ່າງປະເທດເນາະ ເພິ່ນມັກບອດບິກແຮງ ເພິ່ນບອກລູກເພິ່ນສັ່ງຢາດົມໄປໃຫ້. ເລີດບໍ່ລະແມ່ຍ່າຂ້ອຍນະ. ຜູ້ໃດຍັງບໍ່ເຄີຍມາ ລອງມາຊິມເບິ່ງເດີ. ບາຍບາຍ.